ເນາະພີ່ນ້ອງ. ຕອນນີ້ກໍເອົາແຜ່ນລູຊິງຂຶ້ນມາແລ້ວພີ່ນ້ອງເນາະ. ໂອ້ ເນາະພີ່ນ້ອງເນາະ ຕອນນີ້ກໍເປັນເວລາຢູ່ 9 ໂມງ 49 ນາທີພີ່ນ້ອງເນາະ. ຖືວ່າແລ້ວແຕ່ເຊົ້າຢູ່ພີ່ນ້ອງເນາະ. ເຮັດໄວກໍແລ້ວໄວພີ່ນ້ອງເອີຍ. ໄຫຼໄປແລ້ວ. ມາພີ່ນ້ອງ ຫັນຂຶ້ນມາຂ້າງເທິງບາດນີ້. ໂອ້ ຊ່າງເຮົາມາເຮັດອັນສາຍຄາບັນໄດແລ້ວພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງວ່າ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເຮົາກໍມາຈອດເທິງ ມາເຮັດສາຍຄາບັນໄດພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ໂອ້ ທາງນີ້ເຮັດຫຍັງທາງນີ້? ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ເຮັດບ່ອນຢຽບບໍ່? ໂດຍ. ບ່ອນສູບນ້ຳ. ແມ່ນໆ ບ່ອນສູບນ້ຳເນາະ ໃຫ້ມັນສູງກວ່າເກົ່າ. ໂດຍ. ສູບສະດວກສະບາຍພີ່ນ້ອງເນາະ. ຖ້າຢຽບໄມ້ມັນກໍເດີງງັບເດີງງັບແຫຼະເນາະ. ໂດຍ. ກໍສະບາຍດີຢູ່ພຸ້ນ ສະບາຍດີ. ສະບາຍດີທາງນັ້ນເນາະ. ແມ່ນ. ນຸ່ງສົ້ງແດ່ເດີ ທາງນັ້ນເດີ. ສະບາຍດີ. ຈະນຸ່ງສົ້ງກ່ອນ. ເພິ່ນວ່າ ສະບາຍດີ ສະບາຍດີ ເພິ່ນວ່າ ເພິ່ນບໍ່ມີສົ້ງ ເພິ່ນຍັງຊັກຢູ່ເນາະ. ໂດຍ. ລາວໃຫ້ກໍ່ອອກ ກ້ອນໜຶ່ງ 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 ໃຫ້ນ້ຳມັນລົງໝ່ອງດຽວຢູ່ຫັ້ນ. ກໍ່ດິນບລັອກອ້ອມບໍ່? ແມ່ນ ອ້ອມ ກ້ອນໜຶ່ງ ກ້ອນໜຶ່ງ. ເອົາ ພີ່ນ້ອງ ໄມ້ເສັ້ນໄມ້ເອັນ ເອົາມາເຮັດ ນີ້ແຫຼະບ່ອນຊາຍຄາລາວ ພີ່ນ້ອງເນາະ. ໄມ້ເສັ້ນນີ້ພໍບໍ່ຊ່າງ ກາວ່າ ພໍຢູ່ເນາະ. ໄມ້ເສັ້ນກໍຫຼັກລ້ານທາສີຫັ້ນແຫຼະພີ່ນ້ອງເອີຍ ຫຼັກລ້ານທາສີ. ໂອ້ ຍັງຢູ່ເນາະພີ່ນ້ອງ. ໄມ້ຫຍັງນີ້? ຫຶ? ໄມ້ຍາງ ໄມ້ຍາງເນາະ. ໄມ້ຍາງສູງກວ່າໄມ້ຍຸງ. ໂອ້ ບໍ່ແມ່ນ ໄມ້ຍຸງສູງກວ່າໄມ້ຍາງ ໄມ້ຍາງສູງກວ່າໄມ້ຍຸງ. ພໍປິ່ນທ້ອງ ໄມ້ຍາງ ໄມ້ຍາງ ໄມ້ຍາງງາມ. ກໍໃສ່ລໍ້ບໍ່ ໄອ້ແກ້ວ? ຮະ? ຖອກໃສ່ລໍ້ ກ້ອຍໃສ່ລໍ້ເນາະ. ໂດຍ ຖອກສະບາຍ ໄປ. ຮຶບ ເອົາ ມາ ປູນຂຽວ. ເອົາມືເລີຍບໍ່? ໃຊ້ສ່ວນນະ ຫາສ່ວນດູ. ໂອ້ ສ່ວນ ເອົາ ມືບໍ່ໄດ້ ຕ້ອງກັດມືເດ້. ໄປ ໃສ່ອີກແລ້ວ ໄຫຼໄປແລ້ວ. ພີ່ນ້ອງ ຕອນນີ້ກຳລັງຂຶ້ນ ພີ່ນ້ອງເນາະ. ຮະ ເນາະ ພີ່ນ້ອງ ກາຍແລ້ວ ພີ່ນ້ອງເອີຍ. ໂອ້ ຂຶ້ນນີ້ ອໍ ເນາະ ພີ່ນ້ອງ ຕອນນີ້ທາງຊ່າງເຮົາກຳລັງດຳເນີນຮອດຂັ້ນໜຶ່ງແລ້ວ ພີ່ນ້ອງເນາະ ຮອດເຄິ່ງກາງແລ້ວ ພີ່ນ້ອງເນາະ. ມື້ນີ້ອາດຊິແລ້ວ ຄິດວ່າເນາະ ດຽວໄປຖາມຊ່າງເພິ່ນກ່ອນ ພີ່ນ້ອງເນາະ. ຕອນນີ້ກຳລັງຕອກໄມ້ເສັ້ນຫັ້ນແຫຼະ ພີ່ນ້ອງເນາະ. ໂອ້ ຊິແລ້ວເລີຍໄດ໋ນີ້ເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ບາດນີ້ ໄປໄດ້ແກ້ວ ຊື້ຢູ່ບໍ່? ຄັກຢູ່ບໍ່? ຄັກຢູ່ເນາະ. ໄປລະແມ່ເຫັນແລ້ວ ຕອກແລ້ວ ຮຽບຮ້ອຍແລ້ວ ພີ່ນ້ອງ ບາດນີ້ ໄປໄດ້ອັນເຈາະກໍ່ນັ້ນແລ້ວແຫຼະ. ຍັງ ໃຫ້ມັນ ດຽວຊິນັ້ນເດ້ ແຕ່ງປູນອີກ ສາບອັນນັ້ນນະ ຂ້າງໆນະ. ອໍ ໄປໆ ມາເບິ່ງກັນເດີ ເປັນຈັ່ງໃດ. ໃຫ້ປູນມັນມາກ່ອນ ຈັ່ງລາວຊິອັນ ປັ່ນບໍ່? ປັ່ນອີກ ປັ່ນອີກເນາະ. ໂດຍ ປູນຂ້າງໆ ອັນນີ້ຂ້າງໆກໍຍັງບໍ່ໄດ້ໃສ່ເດ້ ຍັງມັນ ແມ່ນໆ ປຽກຢູ່ ຕ້ອງ ໂດຍ ຕ້ອງສາບເນາະ ສາບຕໍ່ ສາບອີກ ແລ້ວກໍປັ່ນຂຶ້ນມາ. ແມ່ນໆໆ ໃຫ້ມັນຢູ່ໂຕກ່ອນເນາະ ໃຫ້ມັນຢູ່ໂຕ ໃຫ້ປູນຈັບກ່ອນ. ແມ່ນໆ ໃຫ້ປູນຈັບກ່ອນ. ປັ່ນຕອນນີ້ມັນກໍເລະຄືກັນ. ແມ່ນ ຕ້ອງໃຫ້ມັນຢູ່ໂຕ. ແຕ່ຂ້ອຍໃສ່ຫີນຫຼາຍນະ. ບໍ່ ໃສ່ຫີນຫຼາຍ ປະມານຈັກ 4-5 ເຊັນເລີຍລະ. ປະມານນັ້ນເນາະ. ເປັນຫຍັງເຮັດເອງ ສີມືເອງພີ່ນ້ອງເນາະ. ໂດຍ ລວດລາຍມືສີມືເອງພີ່ນ້ອງເອີຍ. ໂດຍ ອ້າຍແກ້ວ ກໍໄດ້ປະມານນີ້ລະ. ເປັນຫຍັງໄດ້ດອກ ຄົນຢຽບຊື່ໆ ບໍ່ພິຖີພິຖັນປານໃດກໍໄດ້ດອກ. ໂດຍ ເຂົາວ່າເຮັດເຮືອນເຮັດຊານຫຍັງວ່າແບບໜຶ່ງ ໂດຍ ໃຫ້ຊ່າງເພິ່ນເຮັດ ອັນນີ້ສ່ຳເຮົາເຮັດໄດ້ກໍເຮັດໄປ ໂດຍ ຊ່ອຍຄົນລະເລັກຄົນລະໜ້ອຍເນາະ ໂດຍ ເຮົາກໍຮຽນຮູ້ໄປນຳຫັ້ນນະ ອ້າຍແກ້ວເນາະ ໂດຍ ເຮັດໄປນຳ ຝຶກໄປນຳ ໂດຍ ບາງທີມີຫຍັງ ຄ່ອຍຮຽນຄ່ອຍໄປ ຄ່ອຍຮຽນຄ່ອຍໄປ ຖ້າຕົວໃດເຮົາເຮັດໄດ້ເຮົາກໍເຮັດ ຖ້າເຮົາເຮັດບໍ່ໄດ້ ເຮົາກໍບໍ່ເຮັດ ເຮັດບໍ່ໄດ້ເຮົາກໍອາໄສເພິ່ນ ຫຼືວ່າຈ້າງເພິ່ນ ຫາເພິ່ນເນາະ ໂດຍ ຫາທາງ ວ່າເຮັດໄດ້ເລັກໆນ້ອຍໆກໍບໍ່ເປັນຫຍັງ ຂອງເອງ ແມ່ນໆ ເຮັດຂອງເອງ ສິ່ງທີ່ ຄືວ່າຂີ້ຫຼ້າຍ ສົມມຸດວ່າເຂົາວ່າຂີ້ຫຼ້າຍ ເຮົາກໍວ່າງາມແລ້ວເດ້ ແມ່ນ ເຮົາສຸດຄວາມສາມາດເຮົາສ່ຳນີ້ ກໍໄດ້ປະມານນີ້ແລ້ວ ຢ່າມັນ ໂດຍ ເຮົາບໍ່ໄດ້ ຢູ່ຂອງເອງເນາະ ເຮົາກໍຍັງບໍ່ສາມາດໄປເຮັດໃຫ້ຄົນອື່ນ ແມ່ນ ຕ້ອງເຮັດໃຫ້ເຈົ້າຂອງຫັ້ນແຫຼະ ພໍໄດ້ໃຊ້ ແມ່ນ ວ່ານີ້ກໍຊິໄດ້ ມື້ນີ້ຊິໄດ້ກໍ່ຕົວນີ້ແລ້ວ ອໍ ກໍ່ອັນ ເອົາອິນບັອກນະ ແຕ່ລະກ້ອງ ກໍ່ຂັງນ້ຳ ໃຫ້ໄປນ້ຳໄປພຸ້ນຢ່າງດຽວ ແມ່ນໆ ໃຫ້ລໍເຂົາຖົມໃຫ້ກ່ອນ ແມ່ນ ຈຶ່ງຊິໄດ້ໃສ່ອິນບັອກ ຢ່າກ້ອນໜຶ່ງນະ ບໍ່ຖ້າດິນກ່ອນບໍ່? ໃຫ້ເພິ່ນຖົມດິນກ່ອນບໍ່? ແມ່ນ ໃຫ້ເພິ່ນດຶດດິນກ່ອນ ໃຫ້ເຮົາລະບາຍອອກນ້ຳນະນະ ເພິ່ນວ່າຊິມາມື້ໃດດູດດິນນະ? ຄັນຖ້າລົດພວກສ້ອມ ເຂົາສ້ອມມື້ນີ້ແຫຼະເສັດ ກໍຊິມາມື້ນີ້ ຖ້າບໍ່ເຫັນມື້ນີ້ ມື້ອື່ນ ອໍ ຕອນນັ້ນເຂົາໄປຊື້ເຄື່ອງລົດຢູ່ສີທັນໝວກ ອໍ ໄປຊື້ເຄື່ອງລົດ ໄປຊື້ອາໄຫຼ່ທີ່ວ່າມັນສ້ອມແປງເນາະ ແມ່ນ ຢູ່ສີທັນໝວກ ສີທັນໝວກ ດິນນີ້ລະວ່າເນາະ ໂດຍ ດິນ ເຂົາຊິເອົາຈາກພຸ້ນລະຂຶ້ນມາ ພໍດີເຮັດຝາຍເລີຍເນາະ ໂດຍ ດຸດໃຫ້ເປັນຝາຍ ແລ້ວກໍເອົາດິນນີ້ ທີ່ດິນນີ້ຂຶ້ນມາຄູນໃຫ້ເຮົາ ໂດຍ ດິນນະບໍ່ໄດ້ຊື້ບໍ່? ດິນນະ ບໍ່ ບໍ່ໄດ້ຊື້ ແມ່ນດິນລວມເນາະ ເປັນດິນລວມ ເຂົາເຈົ້າຄຸຍເອງແລ້ວ ຄຸຍແລ້ວເນາະ ໂດຍ ຄຸຍຮຽບຮ້ອຍແລ້ວ ຄຸຍກັບ ຮຽບຮ້ອຍ ພໍ່ບ້ານບໍ່? ແມ່ນ ຄຸຍກັບນາຍບ້ານເພິ່ນແລ້ວຮຽບຮ້ອຍເນາະພີ່ນ້ອງ ໂດຍ ແລ້ວກໍດິນນີ້ສາມາດກະດຸດຂຶ້ນມາໄດ້ ເພາະວ່າດຸດຂຶ້ນມາກໍດີ ເພາະວ່າໃຫ້ມັນກວ້າງຂຶ້ນອີກເນາະ ດິນນີ້ເນາະ ໂດຍ ຄືເຮົາບໍ່ໄດ້ຊື້ບໍ່ໄດ້ຫຍັງ ມີແຕ່ຄ່າແຮງເພິ່ນແລ້ວແຫຼະ ໂດຍ ແມ່ນໆ ພໍດີເນື້ອທີ່ກວ້າງຂຶ້ນອີກ ບາດນີ້ໜອງກໍໄດ້ ໂດຍ ກໍໄດ້ປະມານນີ້ລະ ແມ່ນໆໆ ໂດຍ ພຸ້ນແຫຼະ ມີແຕ່ຖ້າມັນແຫ້ງຈັກໜ້ອຍເນາະ ຈັ່ງມາເບິ່ງໃໝ່ພີ່ນ້ອງ ດຽວໄປເບິ່ງຊ່າງເພິ່ນເຮັດນີ້ກ່ອນເນາະພີ່ນ້ອງ. ຕອນນີ້ກໍເອົາແຜ່ນລູຊິງຂຶ້ນມາແລ້ວພີ່ນ້ອງເນາະ ໂອ້ ເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ 9 ໂມງ 49 ນາທີພີ່ນ້ອງເນາະ ຖືວ່າແລ້ວແຕ່ເຊົ້າຢູ່ພີ່ນ້ອງເນາະ. ເຮັດໄວກໍແລ້ວໄວພີ່ນ້ອງເອີຍ. ແຜ່ນດຽວ ແຜ່ນດຽວຈົບເລີຍບໍ່ຊ່າງ? ແຜ່ນດຽວເລີຍ. ຕັ້ງກອງແກງ ກອງແກງ. ໃຫ້ຄົນຕົວເບົາໆຂຶ້ນເນາະ. ມີຈັກຫຼັກ? ເປັນຫຍັງບໍ່ຕິງ? ແຜ່ນດຽວ ແຜ່ນດຽວ ພີ່ນ້ອງ. ກັບຈອບບໍ່? ກັບໄປ. ຮະ? ມາເບິ່ງຂ້າງລຸ່ມພີ່ນ້ອງບາດນີ້ເນາະ. ໂອ້ ໂອເຄເນາະພີ່ນ້ອງ ຖືວ່າມື້ນີ້ສຳເລັດເສັດສິ້ນເນາະພີ່ນ້ອງ. ມຸງອັນນີ້ກໍໄດ້ ແຕ່ວ່າຍັງທວນໃນໆເນາະພີ່ນ້ອງເນາະ. ອາດຊິຕອນເພນ ຫຼືຊິຕອນແລງກໍແລ້ວແຫຼະພີ່ນ້ອງເນາະ. ມຸງນີ້ຄາວດຽວກໍແລ້ວພີ່ນ້ອງເນາະ. ຕອນນີ້ກໍສຳເລັດເສັດສິ້ນແລ້ວ ກຳລັງຕອກເນາະ ຕອກກໍແປັບດຽວຫັ້ນແຫຼະພີ່ນ້ອງເນາະ. ດຽວກໍແລ້ວ. ພີ່ນ້ອງເນາະ ຕອນນີ້ກໍມາຢູ່ຮົ່ມບົກຮົ່ມໄມ້ ບ່ອນເກົ່າບ່ອນເດີມເນາະພີ່ນ້ອງ ບ່ອນຜູກເປ ບ່ອນພັກຜ່ອນເຊົາເມື່ອຍເຊົາແດດພີ່ນ້ອງເນາະ. ບ່ອນທີມງານພີ່ນ້ອງເອີຍ ເປຕົ້ນໄມ້ຕົ້ນບົກພີ່ນ້ອງເນາະ ເຊົາຮົ່ມເຊົາເຢັນພີ່ນ້ອງເນາະ. ຫຼັງຈາກເລີກງານນອນຕັດຄລິບພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກະເຮືອນຊານບ້ານຊ່ອງອ້າຍແກ້ວເນາະ ກະມີໂປຣໂມຊັນເຂົ້າມາເລື່ອງທີ່ດິນນັ້ນແຫຼະພີ່ນ້ອງ ເພິ່ນຊິຊຸກດິນຂຶ້ນມາເນາະ. ແລ້ວກະຊາຍຄາມື້ນີ້ກະສຳເລັດເສັດສິ້ນເນາະ. ເພາະວ່າຕອນນີ້ກະຕອກແລ້ວ ສ່ຳແລ້ວຫັ້ນແຫຼະພີ່ນ້ອງເນາະ. ຕອນນີ້ກະໄດ້ ຕ້ອງໂພດວ່າແດດແຮງມື້ນີ້ເນາະ ແດດປ່ຽງເລີຍ. ແລ້ວກະມີອັດທວນເນາະພີ່ນ້ອງ ມື້ນີ້ກະໄດ້ ດຽວປະມານຕອນທ່ຽງກະແລ້ວແຫຼະພີ່ນ້ອງເນາະ ເພາະວ່າທວນມັນກະບໍ່ໄດ້ຫຼາຍ ມັນກະປ່ອງໜ້ອຍດຽວໜຶ່ງພີ່ນ້ອງເນາະ. ກະຈັກໜ້ອຍເນາະພີ່ນ້ອງເນາະ ຖ້າວ່າແດດອ່ອນແດດໃດກະ ບາງທີກະຊິໄປຈອບເບິ່ງທາງເບົາຄອນເພິ່ນເນາະພີ່ນ້ອງ. ມື້ວານນີ້ແຫຼະ ໄປເບິ່ງຄອບຄົວທີ່ອະນາຖາຫັ້ນແຫຼະພີ່ນ້ອງເນາະ. ຈັກໜ້ອຍ ບ່າວນ້ອຍກັບບ່າວພອນ ບ່າວຫຼ້າກະຊິໄປຈອບເບິ່ງເພິ່ນຢູ່ເນາະພີ່ນ້ອງເນາະ ວ່າມື້ນີ້ເພິ່ນເຮັດຫຍັງຢູ່ຫຍັງເນາະພີ່ນ້ອງ ເພິ່ນກິນຫຍັງ ເພາະວ່າວານນີ້ເພິ່ນເປັນໄຂ້ເນາະພີ່ນ້ອງ. ກະເອັນດູສົງສານເພິ່ນຢູ່ ຊີວິດເພິ່ນກະຄ້າຍໆຄືກັບອາເບີຍເພິ່ນເນາະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກະຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.